ບັດນັ້ນ ກົມພະຍາລາຊະວັງບໍວອນ ແມ່ທັບໃຫຍ່ຂອງໄທ ກໍໄດ້ແຕ່ງໃຫ້ພະຍາລາຊະສຸພາວະດີ ເອົາທະຫານ 6000 ຄົນ ຂຶ້ນມາທາງເມືອງຈຳປາສັກ. ພໍມາຮອດເມືອງພິມາຍ ໃນເຂດຈັງຫວັດນະຄອນລາຊະສີມາ ກໍໄດ້ປະທະກັບກອງທັບຂອງເຈົ້າໂຖງ. ກອງທັບຂອງເຈົ້າໂຖງໄດ້ຍົກກຳລັງອອກຕໍ່ສູ້ກັບກອງທັບພະຍາລາຊະສຸພາວະດີຢູ່ເປັນເວລາຫຼາຍມື້, ແຕ່ເຫັນວ່າຝ່າຍໄທມີກຳລັງຫຼາຍກວ່າ ຈຶ່ງໄດ້ຖອຍທັບກັບຄືນມາຫາກອງທັບຂອງເຈົ້າອຸປະລາດທີ່ເມືອງສຸວັນນະພູມ. ເມື່ອທັບຂອງເຈົ້າໂຖງຖອຍມາຍັງເມືອງສຸວັນນະພູມແລ້ວ, ພະຍາລາຊະສຸພາວະດີຈຶ່ງໄດ້ຍົກທັບຂຶ້ນມາຕັ້ງຢູ່ທີ່ເມືອງຂອນແກ່ນ ແລະ ສົ່ງສານເຖິງເຈົ້າອຸປະລາດວ່າ ເມື່ອເຈົ້າອຸປະລາດລົງໄປກຸງເທບ ເຄີຍເວົ້າວ່າເຈົ້າອະນຸຈະເປັນກະບົດນັ້ນ, ບັດນີ້ສົມຈິງແລ້ວ. ຂໍໃຫ້ເຈົ້າອຸປະລາດໄປຕີວຽງຈັນໃຫ້ໄດ້ ເພື່ອວ່າທັບຫຼວງຈະໄດ້ຂຶ້ນໄປໂດຍສະດວກ ແລະ ເຮົາກໍຈະຍົກທັບຕິດຕາມເຈົ້າອຸປະລາດໄປ. ຄັນເຈົ້າອຸປະລາດໄດ້ຮັບໜັງສືກ້ານນີ້ແລ້ວ ກໍໄດ້ສົ່ງມາຖວາຍພະເຈົ້າອະນຸ ທີ່ຕັ້ງຄ້າຍຢູ່ພູເຂົ້າສານ ໜອງບົວລຸ່ມພູ ໃຫ້ຊົງຊາບ. ເມື່ອພະເຈົ້າອະນຸໄດ້ຮັບໜັງສືແລ້ວ ກໍມີພະໄທສົງໄສເປັນຢ່າງຍິ່ງ. ການທີ່ພະຍາລາຊະສຸພາວະດີມີໜັງສືມາເຖິງເຈົ້າອຸປະລາດນັ້ນ ຈະເປັນກົນອຸບາຍໃຫ້ເຈົ້າອະນຸວົງສົງໄສເຈົ້າອຸປະລາດ ຫຼືວ່າເຈົ້າອຸປະລາດໄດ້ໄຂຄວາມລັບໃຫ້ພະຍາລາຊະສຸພາວະດີຟັງແລ້ວກໍບໍ່ຮູ້. ຕາມເຫດຜົນທີ່ຮູ້ມາພາຍຫຼັງນັ້ນ ເຫັນວ່າເຈົ້າອຸປະລາດໄດ້ໄຂຄວາມລັບແທ້, ແຕ່ເຈົ້າອຸປະລາດເຫັນວ່າຈະເອົາໄວ້ກໍບໍ່ໄດ້ ຈຶ່ງໄດ້ສົ່ງຈົດໝາຍສະບັບນັ້ນມາຖວາຍພະເຈົ້າອະນຸໃຫ້ຊົງຊາບ ເພື່ອສະແດງໃຫ້ເຫັນວ່າໄທຍຸຍົງໃຫ້ແຕກກັນ. ເມື່ອເຈົ້າອຸປະລາດສົ່ງໜັງສືສະບັບນັ້ນໄປຖວາຍພະເຈົ້າອະນຸແລ້ວ ກໍຖອຍທັບມາຕັ້ງຢູ່ທີ່ເມືອງໜອງຫານ. ກອງທັບຂອງພະຍາລາຊະສຸພາວະດີກໍຍົກນຳຂຶ້ນມາຮອດເມືອງຍະໂສທອນ.